ເມົາແລ້ວປ່ຽນເອົາຫຼາຍ ເມົາແລ້ວເອົາຫຼາຍ ປ່ຽນເອົາຫຼາຍ ໂອ້ຍ ເປັນຫຼຽມ ເຊົາຄົນ ຄົນດີແລ້ວ ບໍ່ພໍສ່ຳນັ້ນ ບໍ່ພໍ. ປັບບັກສົນ ຄັນຢືນນີ້ຊິບັງບໍ່ນີ້? ຄັນຢືນຊິບັງບໍ່? ບໍ່ບັງເນາະ. ຊິຢືນ ຢ້ານຖືກຮ້າຍເດ້. ໂອ້ຍ ດຽວເປັນກະແສອີກບໍ່ໄດ້ໃດ໋. ອັນນີ້ແຫຼະເຂົາເຈົ້າວ່າ ໃຜເຫັນກໍວ່າຕາຍ. 50 ຫຍັງເກາະ ລືມໄປ. 38 38 23. ຂໍແປງກ້ອງກ່ອນເນາະ ມັນບໍ່ໄດ້ມຸມ. ບໍ່ໃຊ່ ເຂົາລໍເອົາເດດເມົາແລ້ວ. ອໍ ເຈົ້າ. ໄປເບິ່ງນະ ໄປເບິ່ງ ສະບາຍດີທ່ານຜູ້ຊົມທີ່ເຄົາລົບ, ລີໂອເບຍແຟນເພຈຂໍນຳພາທ່ານຜູ້ຊົມມາຮັບຊົມການຖ່າຍທອດສົດການແຂ່ງຂັນກິລາກະຕໍ້ ໃນປະເພດທີມຄູ່ຊາຍ ໃນຮອບຊິງຊະນະເລີດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025. ຂ້າພະເຈົ້າ ວຽງສະຫວັນ ຈັນທະລັງສີ ຮັບໜ້າທີ່ເປັນຜູ້ບັນຍາຍ. ເຊິ່ງເປັນການພົບກັນລະຫວ່າງທີມຈາກນະຄອນຫຼວງວຽງຈັນມາໃນຊຸດສີຂາວແດງ ພົບກັບທີມຈາກແຂວງຄຳມ່ວນມາໃນຊຸດສີຂາວດຳ. ລາຍຊື່ຜູ້ຫຼິ້ນຂອງທາງດ້ານແຂວງຄຳມ່ວນປະກອບມີ ໝາຍເລກ 12 ກັນຕະນາ ນັນທິເສນ, ໝາຍເລກ 5 ເອກ ປັນຍາ ທຸມໄບສີ, ໝາຍເລກ 7 ອັນດາ ລັກສະກຸນ. ຄູຝຶກ ແລະ ຜູ້ຊ່ວຍຄູຝຶກໄດ້ແກ່ອາຈານຄຳຫຼອຍ ແລະ ອາຈານຄຳພູວາ. ລາຍຊື່ຜູ້ຫຼິ້ນຂອງທາງດ້ານນະຄອນຫຼວງວຽງຈັນປະກອບມີ ໝາຍເລກ 11 ກອງ ສີຢ່າງ, ໝາຍເລກ 7 ນູ ຊົວລີ, ໝາຍເລກ 17 ຢາຍ ຈົງ. ຜູ້ຈັດການທີມໄດ້ແກ່ທ່ານອາຈານວິຊຽນເນາະ. ສະບາຍດີທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ. ນີ້ເປັນການແຂ່ງຂັນໃນຮອບຊິງຊະນະເລີດ ໃນປະເພດທີມຄູ່ດ່ຽວ ຄູ່ຊາຍ ລາຍການສຸດທ້າຍທ້າຍສຸດຂອງງານກິລາແຫ່ງຊາດຄັ້ງນີ້ແລ້ວ. ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ກັບນັກກິລາ. ແຊລົງກຸ່ມໃຫ້ແອດມິນແດ່ເນາະ, ມັກທີມໃດເຊຍທີມໃດ. ຂໍຄວາມກະລຸນານຳຜູ້ຊົມທາງບ້ານເນາະ, ຫຼີກລ່ຽງການພິມລາຄາລົງໃນຄອມເມັນ. ກອງເຊຍນະຄອນຫຼວງຖືວ່າມາເຕັມຄວາມຈຸຂອງສະໜາມແລ້ວເນາະ. ເອົາລົງກຸ່ມໄປໄດ້ໄໝ? ມີກຸ່ມ ລົງກຸ່ມເລີຍ. ສະບາຍດີຜູ້ຊົມຜູ້ເຊຍທາງບ້ານເນາະ. ນີ້ເປັນການແຂ່ງຂັນໃນຮອບຊິງຫຼຽນຄຳລະ ໃນປະເພດທີມຄູ່ດ່ຽວລະຫວ່າງແຂວງຄຳມ່ວນ ພົບກັບນະຄອນຫຼວງວຽງຈັນເຈົ້າພາບ. ພາບສຽງຊັດເຈນບໍ່? ຄອມເມັນບອກແອດມິນແດ່ເດີ ຂໍຄວາມຮ່ວມມືແດ່. ມື້ນີ້ແອດມິນລົງມາພາກຢູ່ດ້ານລຸ່ມ ອາດຈະບໍ່ຄຸ້ນຕາປານໃດ. ສຽງພາບຈະເປັນຈັ່ງໃດ ຄອມເມັນບອກແດ່ເນາະ. ຜູ້ຫຼິ້ນຕົວຈິງຂອງທາງດ້ານນະຄອນຫຼວງວຽງຈັນຈະສົ່ງໝາຍເລກ 11 ກອງ ສີຢ່າງ ປະກົບຄູ່ກັບໝາຍເລກ 7 ນູ ຊົວລີ. ສ່ວນທາງດ້ານແຂວງຄຳມ່ວນຈະສົ່ງເອົາໝາຍເລກ 12 ກັນຕະນາ ຢືນຄູ່ກັບເອກ ປັນຍາ ທຸມໄບສີ ໝາຍເລກ 5. ເຊັດທີໜຶ່ງເປັນນະຄອນຫຼວງວຽງຈັນຈະໄດ້ເສີບກ່ອນໂດຍກອງ ສີຢ່າງ. ຄະແນນ 0 ຕໍ່ 0 ມາເບິ່ງເກມເສີບຂອງກອງ ສີຢ່າງ ເສີບເຂົ້າກາງມາ ເອກ ປັນຍາ ຈັບບໍ່ຄ່ອຍດີ ກັນຕະນາຕ້ອງຍົກເອງ ຫຼິ້ນເອງ ເຕະສັ້ນແບັກມາ ໂອ້ໂຫ ເປັນຄະແນນຂອງແຂວງຄຳມ່ວນຂຶ້ນນຳກ່ອນ 1 ຕໍ່ 0 ໂດຍກັນຕະນາ ນັນທິເສນ. ຄະແນນ 1 ຕໍ່ 0 ກັນຕະນາ ນັນທິເສນ ຈະເສີບໃຫ້ແຂວງຄຳມ່ວນ ເສີບເຂົ້າມາ ຈັງຫວະນີ້ກອງ ສີຢ່າງ ເປີດຫົວໄດ້ໃຫ້ ນູ ຊົວ ຍົກຂຶ້ນມາ ກອງ ສີຢ່າງ ຂຶ້ນເຕະ ໂອ້ ເຕະທັດບລັອກຂອງເອກປັນຍາອອກໄປ ເປັນຄະແນນຂອງນະຄອນຫຼວງວຽງຈັນ ຫຍັບຂຶ້ນມາ 1 ຕໍ່ 1. ສະບາຍດີຜູ້ຊົມຜູ້ເຊຍທາງບ້ານເນາະ, ມັກທີມໃດເຊຍທີມໃດ ຄອມເມັນມາໄດ້ເລີຍ. ຄິດວ່າທີມໃດຈະຊະນະ ຄອມເມັນມາ, ແລ້ວສຸດທ້າຍຈະມາເບິ່ງກັນວ່າໃຜຈະຄວ້າຫຼຽນຄຳໄປ. ຄະແນນ 1 ຕໍ່ 1 ເປັນນູຊົວ ຈະເສີບໃຫ້ນະຄອນຫຼວງວຽງຈັນ. ນູຊົວເສີບເຂົ້າມາ ເອກປັນຍາຈັບໜຶ່ງໄດ້ ສົ່ງຫວານໆຂຶ້ນມາໃຫ້ກັບກັນຕະນາ ຂຶ້ນເຕະ ໂອ້ໂຫ ເປັນຄະແນນຂອງແຂວງຄຳມ່ວນ ຂຶ້ນນຳ 2 ຕໍ່ 1 ໂດຍການຂຶ້ນເຕະຂອງກັນຕະນາ ນັນນິເສນ. ໃນຮອບຊິງຊະນະເລີດ ເຮົາຈະມີພາບຣີເພໃຫ້ເບິ່ງເນາະ. ຄະແນນ 2 ຕໍ່ 1 ເອກປັນຍາເສີບລູກນີ້ເບົາໆມາ ໂອ້ຍ ເສີບບໍ່ຂ້າມ ເປັນຄະແນນຂອງນະຄອນຫຼວງວຽງຈັນ ຫຍັບຂຶ້ນມາ 2 ຕໍ່ 2. ເອົາລະ ມາເບິ່ງວ່າຜູ້ບັນຍາຍຈະສູ້ສຽງກອງເຊຍໄດ້ບໍ່? ຄະແນນ 2 ຕໍ່ 2 ກອງສີຍ່າງຈະເສີບມາ ຈັງຫວະນີ້ ຫຸຍ ເອກປັນຍາຈັບໜຶ່ງ ຈ່າຍຂຶ້ນມາໃຫ້ກັນຕະນາ ຂຶ້ນເຕະ ໂຫ ເຕະອ້ອມຫຼັງຂອງກອງສີຍ່າງ ເປັນຄະແນນຂອງແຂວງຄຳມ່ວນ ຂຶ້ນນຳ 3 ຕໍ່ 2. ໂອ້ໂຫ ຄຳຂຶ້ນຄຳລົງ ຄຳມ່ວນຢ່າງດຽວເພິ່ນວ່າ. ໂອ້ໂຫ ຄຳມ່ວນໄປແລ້ວ. ຄ່ອນຂ້າງສູສີກັນເນາະ, ຍັງເບິ່ງບໍ່ອອກ ບອກບໍ່ຖືກວ່າໃຜຈະເປັນໃຜ. ກັນຕະນາເສີບເຂົ້າຊ້າຍສຸດ ໂອ້ຍ ກຳມະການບອກວ່າເປັນລູກອອກ ເຮັດໃຫ້ນະຄອນຫຼວງວຽງຈັນຫຍັບຂຶ້ນມາ 3 ຕໍ່ 3. ເອົາແລ້ວ ສົມເປັນມວຍຖືກຄູ່ ເປັນໝູຖືກຄຽງ ເປັນຕຽງຖືກໝອນອີ່ຫຼີເນາະ ມວຍຄູ່ນີ້. ໂອ້ໂຫ ສະບາຍດີຜູ້ຊົມຜູ້ເຊຍ 90 ປາຍຄົນເນາະ. ໂອ້ໂຫ ເບິ່ງເກມເສີບຂອງນູຊົວລີ ຄະແນນ 3 ຕໍ່ 3 ນູຊົວເສີບເຂົ້າຫຼັງຄອດ ອຸ້ຍ ຍັງເປີດໄດ້ຢູ່ໃຫ້ເອກປັນຍາຈ່າຍຂຶ້ນມາ ກັນຕະນາຂຶ້ນເຕະ ໂອ້ ເຕະສີກຊ້າຍໄປ ເປັນຄະແນນຂອງຄຳມ່ວນ ຂຶ້ນນຳ 4 ຕໍ່ 3 ຄຳມ່ວນ 4 ນະຄອນຫຼວງວຽງຈັນ 3. ເອົາລະ ເອົາລະ ຍັງເບິ່ງບໍ່ອອກ ບອກບໍ່ຖືກວ່າໃຜຈະເປັນຜູ້ຊະນະ. ໂອ້ ສວຍງາມການຂຶ້ນເຕະຂອງກັນຕະນາ. ເອກປັນຍາເສີບຈິ້ວເຂົ້າມາ ນູຊົວ ຫຸຍ ປ່ອຍອອກ. ໂອ້ ລູກເສີບຂອງທາງດ້ານຄຳມ່ວນຍັງບໍ່ທຳງານເນາະ. ເປັນຄະແນນຂອງທາງດ້ານນະຄອນຫຼວງວຽງຈັນ ຫຍັບຂຶ້ນມາ 4 ຕໍ່ 4. ໂອ້ໂຫ ສະບາຍດີ 100 ກວ່າຄົນເນາະ. ຂອບໃຈ ຂອບໃຈ ເຂົ້າມາເບິ່ງຫຼາຍໆເລີຍ ຮັບຮອງວ່າມັນແນ່ນອນ. 4 ຕໍ່ 4 ກອງສີຍ່າງຈະເສີບໃຫ້ນະຄອນຫຼວງ ປັດຍອດມາ ເອກປັນຍາຈັບໜຶ່ງບໍ່ຄ່ອຍດີ ແຕ່ຍັງຍົກຂຶ້ນມາໃຫ້ກັນຕະນາຂຶ້ນເຕະ ຈັງຫວະນີ້ ແຕະຍອດ ໂອ້ ເອົາລະ ເອົາລະ ອີ່ຫຍັງທີ່ວ່າແນ່ນອນ ລາງເທື່ອມັນກໍບໍ່ແນ່ນອນແບບຊີ້ແຫຼະເນາະ. ໂອ້ ກັນຕະນາພະຍາຍາມຈະຂຶ້ນແຕະຍອດ ແຕ່ວ່າຕິດບລັອກຂອງກອງສີຍ່າງ ເປັນຄະແນນຂອງນະຄອນຫຼວງວຽງຈັນແຊງແລ້ວ 5 ຕໍ່ 4. ມາເບິ່ງເກມເສີບຂອງກັນຕະນາ ນັນທິເສນ ແຕະຍອດມາ ນູຊົວຈັບຂຶ້ນ ບໍ່ເຂົ້າໃຈກັນ ແຕະຍອດຕ້ອງແກ້ໄຂ ລູກອອກ ໂອ້ ເປັນຄະແນນຂອງຄຳມ່ວນ. ເອົາລະ ເອົາລະ ໃຜບໍ່ມ່ວນແຕ່ຄຳມ່ວນເນາະ. ໂອ້ໂຫ ມາກອງເຊຍຂອງທາງດ້ານນະຄອນຫຼວງວຽງຈັນຢູ່ໃສ ເຂົ້າມາຫຼາຍໆເລີຍ. ໂອ້ໂຫ ຄະແນນ 5 ຕໍ່ 5 ເກມເສີບຂອງນູຊົວ ເສີບຫຼັງຕີນໄປ ກັນຕະນາເປີດຫົວໄດ້ ເອກປັນຍາຈ່າຍຂຶ້ນມາ ກັນຕະນາຂຶ້ນເຕະ ໂອ້ໂຫ ເຕະທັດບລັອກຂອງທາງດ້ານກອງສີຍ່າງອອກໄປ ເຮັດໃຫ້ເປັນຄະແນນຂອງແຂວງຄຳມ່ວນຂຶ້ນນຳ 6 ຕໍ່ 5. ເອົາແລ້ວ ນັກສູ້ດິນແດນຂະໜົມປານ ມາເບິ່ງວ່າຈະສາມາດໂຄ່ນລົ້ມນະຄອນຫຼວງວຽງຈັນໄດ້ຫຼືບໍ່. ເອກປັນຍາ ທຸມໃບສີ ເສີບໃຫ້ຄຳມ່ວນເບົາໆມາ ເປີດຊ້າຍບໍ່ຄ່ອຍດີ ກອງສີຍ່າງຕ້ອງຫຼິ້ນເອງແລ້ວ ກອງສີຍ່າງຂຶ້ນເຕະເອງອອກໄປ ເອົາແລ້ວ. ໂອ້ ອີ່ຫຍັງທີ່ວ່າແນ່ນອນ ລາງເທື່ອມັນກໍບໍ່ແນ່ນອນແບບຊີ້ແຫຼະເນາະ. ໂອ້ ພິກໄປພິກມາປານປີ້ງປາ ເອົາແລ້ວ. ໂອ້ໂຫ ສະບາຍດີຜູ້ຊົມຜູ້ເຊຍ 130 ທ່ານເນາະ. ຢ່າລືມກົດໄລກົດແຊ ແຊລົງກຸ່ມໄດ້ແຮ່ງດີເນາະ. ໂອ້ 5 ຕໍ່ 7 ກອງສີຍ່າງຈະເສີບໃຫ້ນະຄອນຫຼວງວຽງຈັນ ເສີບເຂົ້າມາ ອຸ້ຍ ກຳມະການບອກວ່າລູກນີ້ເປັນລູກອອກ ເ ເຮັດໃຫ້ເປັນຄະແນນຂອງແຂວງຄຳມ່ວນ ຫຍັບຂຶ້ນໄປ 8 ຕໍ່ 5 ແລ້ວ. ໄປແລ້ວ ແຂວງຄຳມ່ວນໄປແລ້ວ. ໂອ້ໂຫ 8 ຕໍ່ 5 ກັນຕະນາ ນັນທິເສນ ຈະເສີບໃຫ້ຄຳມ່ວນ ຕັດຍອດມາ ນູຊົວຈັບຂຶ້ນໜຶ່ງ ຈ່າຍຂຶ້ນມາໃຫ້ກອງ ສີ່ຢ່າງຕ້ອງແກ້ໄຂ ຊັນແບັກ. ໂອ້ຍ ລູກອອກຫຼັກຫຼືບໍ່? ໂອ້ໂຫ ບອກວ່າລູກອອກຫຼັກ ເປັນຄະແນນຂອງທາງດ້ານຄຳມ່ວນ ຂຶ້ນນຳ 9 ຕໍ່ 5. ໂອ້ ຜູ້ຝຶກຂອງທາງດ້ານນະຄອນຫຼວງວຽງຈັນ ຕ້ອງຂໍເວລານອກທາງດ້ານເຕັກນິກແລ້ວ ປະມານນີ້. ກັບຄືນສູ່ການແຂ່ງຂັນ ຄະແນນ 5 ຕໍ່ 8 5 ຕໍ່ 8 ຫຼື 5 ຕໍ່ 9 ນະ ແອດມິນຂໍອະໄພ ດຽວຟັງກ່ອນ. ເບິ່ງເກມເສີບຂອງນູຊົວເຂົ້າໄປ ເອກປັນຍາຈັບໜຶ່ງ ຈ່າຍຂຶ້ນມາໃຫ້ກັບກັນຕະນາ ຂຶ້ນເຕະລົງມານີ້ ຖ້ວມບລັອກ. ໂອ້ໂຫ ລູກເຕະຂອງກັນຕະນາເຕະສູງແຮງ ຄະແນນໄປແລ້ວ 10 ຕໍ່ 5. ສະບາຍດີ 150 ກວ່າຄົນເບິ່ງ. ຄະແນນ 10 ຕໍ່ 5. ເບິ່ງເກມເສີບຂອງຄຳມ່ວນໂດຍເອກປັນຍາ ເອກປັນຍາເປີດເບົາໆມາ ນູຊົວຈັບໜຶ່ງ ຈ່າຍຂຶ້ນມາໃຫ້ກັບກອງສີຍັງ ກອງສີຍັງຂຶ້ນເຕະຕິດບລັອກຂອງ ໂອ້ໂຫ ຕິດບລັອກຂອງທາງດ້ານກັນຕະນາກໍຈິງ ແຕ່ວ່າລູກຫຼົ່ນອອກໄປ ເຮັດໃຫ້ເປັນຄະແນນຂອງນະຄອນຫຼວງວຽງຈັນ ຫຍັບຂຶ້ນມາ 6 ຕໍ່ 10. ສະບາຍດີຜູ້ຊົມຜູ້ເຊຍທີ່ກຳລັງເຂົ້າມາຮັບຊົມໃໝ່ເນາະ. ນີ້ເປັນການແຂ່ງຂັນໃນເຊັດທີ 1 ໃນການແຂ່ງຂັນໃນຮອບຊິງຊະນະເລີດໃນປະເພດທີມຄູ່ດຽວ ລະຫວ່າງນະຄອນຫຼວງ ແລະ ຄຳມ່ວນ. ກອງສີຍັງຕັດຍອດມາ ຈັບໜຶ່ງໄດ້ ເອກປັນຍາຈ່າຍມາໃຫ້ກັບກັນຕະນາ ຂຶ້ນເຕະຕິດບລັອກ ຍັງໄດ້ຢູ່ ຈັບໜຶ່ງ ຈັບສອງມາໃຫ້ກັບກັນຕະນາ ຂຶ້ນເຕະບາດທີສອງ ເປັນຄະແນນຂອງທາງດ້ານແຂວງຄຳມ່ວນ. ເອົາແລ້ວ ຄຳມ່ວນໄປແລ້ວ ນະຄອນຫຼວງເອີຍ ຄຳມ່ວນໄປແລ້ວ. ມາເບິ່ງວ່າທາງດວນເບຍທີ່ຈະຊ່ວຍໃຫ້ນະຄອນຫຼວງແລ່ນນຳຄຳມ່ວນໄດ້ຫຼືບໍ່. 11 ຕໍ່ 6 ຄຳມ່ວນຈະເສີບໂດຍກັນຕະນາ ນັນທິເສນ ເສີບຊ້າຍສຸດ ຍັງຈັບໄດ້ ຕ້ອງຫຼິ້ນເອງແລ້ວ. ສຳລັບກອງສີຍັງຂຶ້ນເຕະ ເປັນຄະແນນຂອງນະຄອນຫຼວງວຽງຈັນ ຫຍັບຂຶ້ນມາ 7 ຕໍ່ 11 ນະຄອນຫຼວງວຽງຈັນ 7 ຄຳມ່ວນ 11. ໂອ້ ສະບາຍດີ 160 ກວ່າຄົນເບິ່ງເນາະ. ຂອບໃຈ ຂອບໃຈທີ່ມາເຂົ້າເບິ່ງເພຈຂອງພວກເຮົາ. ຂອບໃຈທີ່ເຊື່ອໝັ້ນເພຈຂອງພວກເຮົາເນາະ. ຈະພະຍາຍາມພາກໃຫ້ມ່ວນທີ່ສຸດ. ສຽງບໍ່ມີແລ້ວຈັງຫວະນີ້. 7 ຕໍ່ 11 ມາເບິ່ງເກມເສີບຂອງນູຊົວ. ນູຊົວເສີບຫຼັງຕີນບໍ່ຂ້າມ. ເອົາແລ້ວ ເອົາແລ້ວ ຂະໜົມປານໄປແລ້ວຕອນນີ້. ໂອ້ 12 ຕໍ່ 7 ອີ່ຫຍັງຈະເກີດກໍຕ້ອງເກີດແລ້ວນະ, ຂະໜາດຢາຄຸມກຳເນີດກໍຍັງເອົາບໍ່ຢູ່. ເອົາລະ ມາເບິ່ງເກມເສີບຂອງເອກປັນຍາ ທຸມໄພສີ ເສີບເບົາໆມາ ຍົກຂຶ້ນຕ້ອງຫຼິ້ນເອງແລ້ວສຳລັບກອງສີຢາງ. ເອົາແລ້ວ ໂອ້ ກອງສີຢາງພະຍາຍາມຈະຂຶ້ນແກ້ໄຂ ແຕ່ວ່າເຕະບໍ່ຂ້າມ ເປັນຄະແນນຂອງທາງດ້ານຄຳມ່ວນ. ໂອ້ໂຫ ອີ່ຫຍັງຈະເກີດກໍຕ້ອງເກີດແລ້ວ. ກະຕໍ່ໜ່ວຍມັນມີຫຼາຍຮູ ບໍ່ຮູ້ວ່າມັນຈະອອກຮູໃດເນາະ. ສະບາຍດີ ສະບາຍດີ 190 ກວ່າຄົນເບິ່ງ. ໂອ້ໂຫ ເດືອດ. 7 ຕໍ່ 13 ມາເບິ່ງເກມເສີບຂອງກອງສີຢາງ ເສີບໄປ ຍັງເປີດເຂົ້າໄດ້ ເອກປັນຍາຈ່າຍຂຶ້ນມາໃຫ້ກັບກັນຕະນາຂຶ້ນເຕະ ຍັງເກັບໄດ້ ນູຊົວເກັບໄດ້ ຈ່າຍຂຶ້ນມາໃຫ້ກອງສີຢາງ ກອງສີຢາງຂຶ້ນໄຕ່ຍອດ ເປັນຄະແນນຂອງນະຄອນຫຼວງວຽງຈັນ. ເອົາແລ້ວ ນະຄອນຫຼວງວຽງຈັນຫຍັບຂຶ້ນມາ ໂອ້ໂຫ ແຕ່ວ່າຄະແນນຍັງຫ່າງຫຼາຍເນາະ. ໜ້າສົນໃຈ ໜ້າສົນໃຈ. ສະບາຍດີ 200 ກວ່າຄົນເບິ່ງເລີຍເນາະ. ຂອບໃຈ ຂອບໃຈເຂົ້າມາເບິ່ງ. ຢ່າລືມກົດຕິດຕາມເພຈຂອງພວກເຮົາໄວ້. ເບິ່ງເກມເສີບຂອງກັນຕະນາ ເສີບຍອດມາ. ອຸ້ຍ ໂອ້ ເກມເສີບຂອງກັນຕະນາຫຼາກຫຼາຍເຫຼືອເກີນເນາະ ຜູ້ເລ່ນໝາຍເລກ 12 ຂອງທາງດ້ານແຂວງຄຳມ່ວນ. ໂອ້ ຕັດຍອດມາ ໜູຊົ່ວເປີດຫຼັງຕີນ ບໍ່ດີລູກນີ້ ເຮັດໃຫ້ເປັນຄະແນນຂອງແຂວງຄຳມ່ວນ ຫຍັບຂຶ້ນໄປ 14 ແລ້ວ. ແຕ້ມດຽວຄຳມ່ວນຈະປິດເກມທີໜຶ່ງໄປ. ຄຳມ່ວນຕ້ອງຂໍເວລານອກແລ້ວເນາະ. ໂອ້ໂຫ ຄ້ຳຂຶ້ນຄ້ຳລົງກໍຄຳມ່ວນໄປກ່ອນແລ້ວເນາະ ຈັງຫວະນີ້. ຫູ ຍອມອີ່ຫຼີ ຄຳມ່ວນມາແຮງເຫຼືອເກີນ. ໂອ້ໂຫ ໃຜບໍ່ມ່ວນແຕ່ຄຳມ່ວນເນາະ. ມາເບິ່ງຜູ້ເລ່ນຂອງນະຄອນຫຼວງວຽງຈັນຈະຮຶດສູ້ໄດ້ຫຼືບໍ່? ໜ້າສົນໃຈເລີຍ. ເບິ່ງການແກ້ເກມຂອງຄູຝຶກນະຄອນຫຼວງວຽງຈັນ. ເກັ່ງຫຼາຍ. ໄປໃສ? ໄປເອົາເງິນ. ດຽວມາ. ຄັບ. ເອົາເງິນອັດສີດ ດຽວຂຶ້ນມາ. ຂອບໃຈກອງຊົມກອງເຊຍທາງບ້ານເນາະ. ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ກັບນັກກິລາ. ເຊຍນະຄອນຫຼວງ ພິມນະຄອນຫຼວງມາ ເຊຍຄຳມ່ວນ ພິມຄຳມ່ວນມາແລ້ວ. ເຮົາມາເບິ່ງວ່າໃຜຈະເປັນຜູ້ຄອງຫຼຽນຄຳໃນປະເພດທີມຄູ່. ຫຼັງຈາກທີ່ປະເພດທີມຍິງນັ້ນເປັນທາງດ້ານແຂວງຈຳປາສັກສາມາດຊະນະໄປແລ້ວ, ມາເບິ່ງທີມຊາຍຈະອອກຄຳມ່ວນ ຫຼື ຈະອອກນະຄອນຫຼວງວຽງຈັນ. ແຕ້ມດຽວຈາກເກມແຂວງຄຳມ່ວນ ເສີບເຂົ້າມາ ເອປັນຍາຈັບໜຶ່ງ ຈ່າຍຫວານໆໃສ່ນ້ຳຕານມາໃຫ້ກັນຕະນາຂຶ້ນເຕະຮຽບຮ້ອຍ. ໂອ້ ຖືວ່າເປັນທາງດ້ານແຂວງຄຳມ່ວນຊະນະໄປໄດ້ໃນເຊັດທີໜຶ່ງ. ເອົາ ມາເບິ່ງການແຂ່ງຂັນໃນເຊັດທີສອງ ວ່າທາງດ້ານນະຄອນຫຼວງວຽງຈັນຈະມີການປັບປ່ຽນຜູ້ເລ່ນຫຼືບໍ່. ເອົາແລ້ວ ເອົາແລ້ວ ອີ່ຫຍັງຈະເກີດກໍຕ້ອງເກີດເນາະ, ຂະໜາດຢາຄຸມກຳເນີດກໍຍັງເອົາບໍ່ຢູ່. ໂອ້ໂຫ ອີ່ຫຍັງທີ່ວ່າແນ່ນອນນີ້ ລາງເທື່ອມັນກໍບໍ່ແນ່ນອນແລ້ວເນາະ. ສະບາຍດີ 200 ກວ່າຄົນເນາະ. ໂອ້ໂຫ ຂອບໃຈອີ່ຫຼີ. ເອົາ ແຊໄປເບິ່ງດູວ່າມັນຊິຮອດ 500 ຄົນບໍ່? ທຳລາຍສະຖິຕິແຟນເພຈຂອງພວກເຮົາບໍ່? ໂອ້ໂຫ ຄົນຫຼາຍປານນີ້ ແອດມິນກໍຕົກໃຈເລີຍ, ບໍ່ເຄີຍມີຫຼາຍປານນີ້ມາກ່ອນ. ຂອບໃຈ ຂອບໃຈກອງຊົມກອງເຊຍ ທາງດ້ານນະຄອນຫຼວງກໍດີ ທາງດ້ານແຂວງຄຳມ່ວນກໍດີ. ຈົບຈາກໄລຟ໌ສົດນີ້ກໍໄປຕໍ່ທີ່ກິລາບານເຕະແລ້ວເນາະ, ອັນນັ້ນກໍຄຳມ່ວນຄືກັນ ຄຳມ່ວນນະຄອນຫຼວງຄືກັນ. ໂອ້ໂຫ ຄູ່ນີ້ມາແຮງເຫຼືອເກີນ. ໃນໂອກາດພັກຜ່ອນນີ້ ຂ້າພະເຈົ້າຕາງໜ້າໃຫ້ແຟນເພຈ ລີໂອເບຍແຟນເພຈ ຕ້ອງຂໍຂອບໃຈມາຍັງຜູ້ສະໜັບສະໜູນ ຢ່າງທ່ານອາຈານບຸນເຮືອງ ວິໄຊພັນ ຮອງປະທານສະຫະພັນກະຕໍ້ແຂວງບໍ່ແກ້ວ ທີ່ໃຫ້ການສະໜັບສະໜູນຫຼັກໃນການຖ່າຍທອດສົດຂອງແຟນເພຈ ລີໂອເບຍແຟນເພຈນີ້ເນາະ. ຂອບໃຈຜູ້ຊົມຜູ້ເຊຍຫຼາຍໆ. ເກມທີໜຶ່ງເປັນທາງດ້ານແຂວງຄຳມ່ວນຊະນະໄປກ່ອນ. ມາເບິ່ງເກມທີສອງວ່າຄຳມ່ວນຈະພິກເກມໄດ້ດີປານໃດ, ຈະພິກຄືປີ້ງປາຫຼືບໍ່ ຫຼືວ່າຈະເປັນແນວໃດ ຕ້ອງມາຕິດຕາມນຳກັນ. ຖືວ່າທັງສອງທີມຍັງບໍ່ທັນມີໃຜທີ່ສາມາດຍາດໄດ້ຫຼຽນຄຳໃນປະເພດເຊປັກເນາະ. ຈາກທີ່ວ່າຄຳມ່ວນນີ້ເປັນທີມເຕັງທີມດຽວບໍ່ເຕັງເນາະ, ຖືກທາງດ້ານກະຊວງປ້ອງກັນຄວາມສະຫງົບເຂ່ຍຕົກຮອບ. ເປັນທາງດ້ານກະຊວງປ້ອງກັນປະເທດເນາະ ທີ່ສາມາດຄວ້າຫຼຽນຄຳໃນປະເພດທີມດຽວ. ມາເບິ່ງການແຂ່ງຂັນໃນລະຫວ່າງທີມຄູ່, ທາງອາຈານວິໄຊ ພົມມະວົງສາ ທີ່ຢູ່ທາງປະເທດບຣູໄນດາລຸສະລາມ ນຳພານັກກິລາໄປແຂ່ງກິລານັກຮຽນອາຊຽນ ກໍກຳລັງຕິດຕາມເບິ່ງເນາະ. ມາເບິ່ງວ່າໃຜຈະເປັນໃຜ. ສະບາຍດີຜູ້ຊົມຜູ້ເຊຍທາງບ້ານເນາະ, ສະບາຍດີ ສະບາຍດີ. ຖ້າຫາກວ່າຜູ້ບັນຍາຍຜິດພາດທາງດ້ານເຕັກນິກໄປ ກໍຕ້ອງຂໍໂທດຂໍອະໄພເນາະ. ກັບຄືນສູ່ການແຂ່ງຂັນໃນເຊັດທີສອງ ຄະແນນ 0 ຕໍ່ 0 ກັນຕະນາຈະເສີບໃຫ້ແຂວງຄຳມ່ວນ. ກັນຕະນາຕັດຍອດບໍ່ຂ້າມ ເຮັດໃຫ້ແຕ້ມທີໜຶ່ງເປັນຂອງນະຄອນຫຼວງວຽງຈັນຂຶ້ນນຳກ່ອນ 1 ຕໍ່ 0. ຄະແນນ 1 ຕໍ່ 0 ນູຊົວຈະເສີບໃຫ້ນະຄອນຫຼວງວຽງຈັນ. ໜູຊົວເສີບເຂົ້າກາງມາ ຍັງເປີດເຂົ້າບໍ່ຄ່ອຍດີ ແຕ່ຍັງຍົກຂຶ້ນມາໄດ້. ກັນຕະນາຂຶ້ນເຕະ ໂອ້ໂຫ ເຕະສູງເຫຼືອເກີນເນາະ ສຳລັບກັນຕະນາ ຖ້ວມບລັອກຂອງກອງສີຍ່າງໄປເລີຍ. ໂອ້ ສະບາຍດີຜູ້ຊົມທາງບ້ານເນາະ ສະບາຍດີ ສະບາຍດີ. ເກມສອງຕ້ອງເປັນຂອງນະຄອນຫຼວງ 5 ເຮົາມາເບິ່ງກັນວ່າຈະເປັນແບບນັ້ນຫຼືບໍ່. ຄະແນນ 1 ຕໍ່ 1 ເອກປັນຍາຈະເສີບໃຫ້ກັບແຂວງຄຳມ່ວນ ເສີບເຂົ້າມາ ໜູຊົວຈັບໜຶ່ງ ຈ່າຍຂຶ້ນມາໃຫ້ກອງສີຍ່າງຂຶ້ນເຕະ. ໂອ້ ກຳມະການບອກວ່າເປັນລູກລົງ ເປັນຄະແນນຂອງນະຄອນຫຼວງວຽງຈັນ 2 ຕໍ່ 1 ນະຄອນຫຼວງວຽງຈັນ 2 ຄຳມ່ວນ 1. ຄະແນນ 2 ຕໍ່ 1 ມາເບິ່ງລູກເສີບຂອງກອງສີຍ່າງ ເສີບຊ້າຍສຸດ ອຸ້ຍ ບໍ່ຂ້າມ ເຮັດໃຫ້ເປັນຄະແນນຂອງແຂວງຄຳມ່ວນ ຫຍັບຂຶ້ນນຳແລ້ວ ຂໍອະໄພເນາະ ຫຍັບຂຶ້ນມາສະເໝີແລ້ວ 2 ຕໍ່ 2. 2 ຕໍ່ 2 ເກມເສີບຂອງກັນຕະນາ ກັນຕະນາເສີບໄປ ກອງສີຍ່າງເປີດຫົວໄດ້ໃຫ້ໜູຊົວຍົກຂຶ້ນມາ ຂຶ້ນເຕະຈັງຫວະນີ້ ໂອ້ໂຫ ຕິດບລັອກຂອງທາງດ້ານເອກປັນຍາເນາະ. ເບິ່ງການຂຶ້ນເຕະຂອງກອງສີຍ່າງ ໂອ້ ຕິດບລັອກເຕັມໆເລີຍ. ໜ້າສົນໃຈ ໜ້າສົນໃຈ ການແຂ່ງຂັນໃນຄູ່ນີ້. ຄະແນນ 2 ຕໍ່ 3 ສຳຄັນແລ້ວສຳລັບຄຳມ່ວນໄດ້ແຕ້ມເມື່ອກີ້ນີ້. ມາເບິ່ງເກມເສີບຂອງໜູຊົວ ຈະເສີບໃຫ້ນະຄອນຫຼວງດີປານໃດ. ໜູຊົວເປີດມາ ອຸ້ຍ ໂອ້ ຫຼັງຈາກທີ່ພາດທ່າເສຍທີລູກບລັອກເມື່ອກີ້ ເສີບເອົາຄືນເນາະ ນະຄອນຫຼວງວຽງຈັນ ທັນທີທັນໃດເລີຍ. ໂອ້ ສວຍງາມ. ກັນຕະນາຄິດວ່າລູກອອກ ປ່ອຍອອກໄປ. ຄະແນນ 3 ຕໍ່ 3 ມາເບິ່ງເກມເສີບຂອງເອກປັນຍາ ທຸມໃບສີ ຈະເສີບໃຫ້ຄຳມ່ວນ ເສີບເຂົ້າໄປ ເປີດບໍ່ຄ່ອຍດີ ແຕ່ຍັງຍົກຂຶ້ນມາໄດ້ໃຫ້ທາງດ້ານກອງສີຍ່າງແຕະຍອດ. ໂອ້ໂຫ ໂອ້ໂຫ ກອງສີຍ່າງແຕະຍອດ ໃຈເຫຼືອໆເລີຍ. ໂອ້ໂຫ ສວຍງາມເນາະ ສຳລັບການຂຶ້ນແຕະຍອດຂອງກອງສີຍ່າງ ຜູ້ເລ່ນໝາຍເລກ 11 ຂອງນະຄອນຫຼວງວຽງຈັນ. ຄະແນນ 4 ຕໍ່ 3 ແລ້ວ ນະຄອນຫຼວງວຽງຈັນ 4 ຄຳມ່ວນ 3. ກອງສີຍ່າງເສີບຈິ້ວເຂົ້າມາ ເປີດຂຶ້ນໄດ້ ເອກປັນຍາຈ່າຍຂຶ້ນມາຫວານໆໃຫ້ກັນຕະນາ ຂຶ້ນເຕະຖ້ວມບລັອກຂອງກອງສີຍ່າງໄປ. ເປັນຄະແນນຂອງຄຳມ່ວນ ຫຍັບຂຶ້ນມາ 4 ຕໍ່ 4 ສູສີກັນເນາະ ຍັງເບິ່ງບໍ່ອອກ ບອກບໍ່ຖືກວ່າໃຜຈະເປັນຜູ້ຊະນະໃນເຊັດທີສອງ. ຖ້າຫາກວ່າຄຳມ່ວນຊະນະໃນເຊັດທີສອງນີ້ ຖືວ່າຄວ້າຫຼຽນຄຳໄປເລີຍ ສຳລັບໃນປະເພດທີມຄູ່. 4 ຕໍ່ 4 ມາເບິ່ງເກມເສີບຂອງກັນຕະນາ ແຕະຍອດບໍ່ຂ້າມ ເປັນຄະແນນຂອງນະຄອນຫຼວງວຽງຈັນ. ໂອ້ ໜ້າເສຍດາຍການຂຶ້ນແຕະຍອດຂອງກັນຕະນາເນາະ ຂໍອະໄພ. ມາລະກອງເຊຍຄຳມ່ວນຫຼາກຫຼາຍເຫຼືອເກີນ. ໜູຊົວຈະເສີບໃຫ້ນະຄອນຫຼວງວຽງຈັນ. ໜູຊົວເສີບເຂົ້າມາ. ໂອ້ໂຫ ຮອບນີ້ຕັດສິນໃຈຖືກເນາະ ສຳລັບກັນຕະນາ. ລູກອອກຫຼັງໄປ ເຮັດໃຫ້ເປັນຄະແນນຂອງແຂວງຄຳມ່ວນ. ມາແລ້ວ 5 ຕໍ່ 5. ມາແລ້ວເນາະຕອນນີ້. ເບິ່ງລູກເສີບຂອງເອກປັນຍາ ທຸມໃບສີ ເສີບຕັດຍອດມາ. ກອງສີຍ່າງເປີດຕີນຂຶ້ນໃຫ້ໜູຊົວ ສົ່ງຂຶ້ນມາ ກອງສີຍ່າງຂຶ້ນເຕະ ເກັບໄດ້ບໍ່? ເກັບໄດ້ບໍ່? ຕ້ອງຂ້າມໃຫ້ເນາະ ຂ້າມໄປ. ກອງສີຍ່າງເປີດຂຶ້ນ ໜູຊົວຍົກຂຶ້ນມາ ກອງສີຍ່າງຂຶ້ນເຕະຮອບສອງ ຮຽບຮ້ອຍ. ໂອ້ໂຫ ເປັນຄະແນນຂອງນະຄອນຫຼວງວຽງຈັນໄປ. ລູກນີ້ສວຍງາມ. ຄະແນນ 6 ຕໍ່ 5 ແລ້ວ ນະຄອນຫຼວງວຽງຈັນຂຶ້ນນຳ. ຄະແນນ 6 ຕໍ່ 5 ກອງສີຍ່າງເສີບເຂົ້າມາບໍ່ຂ້າມ ເຮັດໃຫ້ເປັນຄະແນນຂອງແຂວງຄຳມ່ວນຫຍັບມາແລ້ວ ຄຳມ່ວນຫຍັບມາແລ້ວ 6 ຕໍ່ 6 ແລ້ວ. ໂອ້ໂຫ ຮູ້ສຶກວ່າຈະມີແຕ່ກອງເຊຍຄຳມ່ວນເນາະ ໃນໜ້າໄລຟ໌ສົດນີ້. ມາເບິ່ງເກມເສີບຂອງກັນຕະນາ ນັນທິເສນ ຈະຊ່ວຍຄຳມ່ວນໄດ້ຫຼາຍປານໃດ. ກັນຕະນາເສີບເຂົ້າໄປ ກອງສີຍ່າງເປີດຂຶ້ນ ບໍ່ຄ່ອຍດີ. ໂອ້ຍ ລູກນີ້ ໂອ້ໂຫ ໜູຊົ່ວ ກະຈັງຫວະສົ່ງພາດເນາະລຸ້ນນີ້ ເປັນຄະແນນຂອງຄຳມ່ວນ ຫຍັບຂຶ້ນໄປແລ້ວ 7 ຕໍ່ 6. ຄຳມ່ວນຈະໄດ້ຮັບ ໂອ້ ສຳຄັນເລີຍ ຖ້າຫາກພວກເຂົາຮັບໄດ້ນີ້ ຄະແນນຈະຫຍັບຂຶ້ນໄປ 8 ຕໍ່ 6 ຊິງຄວາມໄດ້ປຽບໄປກ່ອນ. ຫຼຽນຄຳຕອນນີ້ໄປຮອດບໍລິຄຳໄຊແລ້ວ ຍັງບໍ່ຮູ້ວ່າຈະໄປຕໍ່ຄຳມ່ວນ ຫຼື ຈະກັບຄືນມານະຄອນຫຼວງ. ເສີບເຂົ້າກາງມາ ບໍ່ຂ້າມ. ເອົາແລ້ວ ເອົາແລ້ວ ໂອ້ ເສີບບໍ່ຂ້າມ ເຮັດໃຫ້ເປັນຄະແນນຂອງແຂວງຄຳມ່ວນ ຫຍັບໄປແລ້ວ 8 ຕໍ່ 6. ແອດມິນພາກສຽງຫຼາຍກໍຊິເປັນວິນແລ້ວເນາະ ລົມອອກເບິດເລີຍ. ເບິ່ງເກມເສີບຂອງເອກປັນຍາ ເສີບເບົາໆມາ ໜູຊົ່ວຈັບໜຶ່ງ ໜູຊົ່ວຈ່າຍສອງໃຫ້ ໂອ້ຍ ກອງສີຍ່າງພະຍາຍາມຈະເຕະອ້ອມຫຼັງຂອງກັນຕະນາ ແຕ່ວ່າລູກມັນອອກໄປ. ເອົາແລ້ວ ເອົາແລ້ວລູກນີ້. ໂອ້ ແອດມິນຕ້ອງໄດ້ດົມຢາດົມເລີຍ ບໍ່ໄຫວ. ເສີບເຂົ້າມາ ເອກປັນຍາຈັບໄດ້ ກັນຕະນາຂໍຫຼິ້ນເອງ ກັນຕະນາຂຶ້ນເຕະຮຽບຮ້ອຍ. ເປັນຄະແນນຂອງທາງດ້ານແຂວງຄຳມ່ວນໄປແລ້ວ ຄຳມ່ວນໄປແລ້ວ ຫຼຽນຄຳໄປຮອດຂົວປາກກະດິງແລ້ວ. ເບິ່ງວ່າຈະລ້ຽວກັບຄືນມານະຄອນຫຼວງທັນຫຼືບໍ່ ຫຼືຈະໄປຕໍ່ກິນເຂົ້າຢູ່ທີ່ທ່າແຂກ. ພາກສຽງຫຼາຍຊິເປັນວິນຂ້ອຍ. ໂອ້ ແອດມິນພາກສຽງຫຼາຍຊິເປັນວິນແລ້ວຕອນນີ້ ດົມຢາດົມເລີຍ. ການນຳແຂວງຄຳມ່ວນເບິ່ງຢູ່ QR ຢູ່ກ້ອງຄອມເມັນເນາະ. ມາເບິ່ງເກມເສີບຂອງກັນຕະນາ ນັນທິເສນ. ກັນຕະນາເສີບພິກນາງ ບໍ່ພິກ ຍັງຈັບໄດ້ຢູ່. ໜູຊົ່ວຍົກຂຶ້ນມາໃຫ້ກອງສີຍ່າງ. ກຳມະການບອກວ່າຟາວ ເປັນຄະແນນຂອງແຂວງຄຳມ່ວນ. ໂອ້ ຂໍອະໄພ ບໍ່ແມ່ນກອງສີຍ່າງເນາະ ເປັນທາງດ້ານຍາຍຈົງ. ໂອ້ ເຂົ້າມາເຕະລູກນີ້. ຄະແນນເທົ່າໃດໂປ ແນມເຫັນບໍ່? ຄະແນນເທົ່າໃດ ແນມເຫັນບໍ່? 11 6. ຄະແນນ 6 ຕໍ່ 11 ນະຄອນຫຼວງວຽງຈັນ 6 ຄຳມ່ວນ 11. ເອົາລະ ເອົາລະ ຄຳຂຶ້ນຄຳລົງ ຄຳມ່ວນໄດ້ກ່ອນເພິ່ນວ່າ. ຕໍ່ 6 ຕໍ່ 11. ໜູຊົ່ວຈະເສີບໃຫ້ນະຄອນຫຼວງວຽງຈັນ. ໜູຊົ່ວເສີບເຂົ້າມາ ກັນຕະນາເປີດເຂົ້າໃຫ້ເອກປັນຍາ ຈ່າຍຂຶ້ນມາ ກັນຕະນາຂຶ້ນຕາຍອດ. ໂອ້ໂຫ ທາງດ້ານໜູຊົ່ວພະຍາຍາມຈະເຂົ້າມາເກັບລູກຍອດແລ້ວ ແຕ່ວ່າລູກມັນໄປຖືກບລັອກຂອງຍາຍຈົງ ເຮັດໃຫ້ເສຍຈັງຫວະ. ເປັນຄະແນນຂອງແຂວງຄຳມ່ວນ 12 ຕໍ່ 6. ໄປແລ້ວ ໄປແລ້ວຄຳມ່ວນ. ເສີບເບົາໆມາໃຫ້ຍາຍຈົງ ຍົກຂຶ້ນມາໃຫ້ໜູຊົ່ວ ຍົກຂຶ້ນມາໃຫ້ ໂອ້ ເຕະຕິດບລັອກຂອງກັນຕະນາອອກໄປ ເປັນຄະແນນຂອງນະຄອນຫຼວງວຽງຈັນ ຫຍັບຂຶ້ນມາ 7 ຕໍ່ 12. ຂອບໃຈອາຈານວິໄຊ ພົມວົງສາເນາະ ຢູ່ທາງປະເທດບຣູໄນດາລຸສະລາມ ຕິດຕາມຮັບຊົມ. ແຊໃຫ້ແດ່ເດີ ແຊໃຫ້ແດ່ເດີ ໃຫ້ມັນຫຼາຍໆນະ ຄົນເບິ່ງມື້ສຸດທ້າຍ ນັດສຸດທ້າຍແລ້ວ. ແອດມິນມີເທົ່າໃດໃສ່ໃຫ້ເບິດ. ຢາດົມມາແລ້ວ ແອດມິນກໍໄດ້. ຍາຍຈົງເສີບໃຫ້ນະຄອນຫຼວງວຽງຈັນ ເສີບເຂົ້າມາ ເອກປັນຍາຈັບຊ້າຍຫວານໆ ໃສ່ນ້ຳຕານໃຫ້ກັບກັນຕະນາຂຶ້ນເຕະ. ຝົນບໍ່ຕົກກໍຖ້ວມໄດ້ເນາະລູກນີ້. ໂອ້ ບໍ່ແມ່ນນ້ຳຖ້ວມ ເຕະຕໍ່ຖ້ວມບລັອກໄປແລ້ວ. ໃຜບໍ່ມ່ວນແຕ່ຄຳມ່ວນເນາະ. 13 ຕໍ່ 7 ອາການຂອງນະຄອນຫຼວງວຽງຈັນເຂົ້າຂັ້ນວິກິດແລ້ວ. ຍູ້ເຂົ້າຫ້ອງມໍລະສຸມໃຫ້ດັອກເຕີໂປ້ມຫົວໃຈໃສ່ອົກຊີໄວ້ແລ້ວ. ໂອ້ ເບິ່ງກັນຕະນາເສີບ ພິກເນັດອີກ. ໂອ້ ພິກເນັດປານປີ້ງປາເນາະ ພິກລູກນີ້ນີ້. ມີປະຕູໂຂງບໍ່? ຂະບວນມື້ນີ້. ໂອ້ໂຫ ຂະບວນຫຼຽນຄຳໃກ້ຈະຮອດຄຳມ່ວນແລ້ວຕອນນີ້. ໂອ້ໂຫ ແວະຊື້ຂະໜົມປານໜ້ອຍໜຶ່ງຢູ່ຊາຍແດນບໍລິຄຳໄຊ. ຖືກຕຳຫຼວດບໍລິຄຳໄຊກັກໄວ້ກ່ອນເນາະ ເພາະວ່າບໍ່ມີບັດຜ່ານ. ຄູຝຶກຕ້ອງຂໍບັດຜ່ານຈາກນະຄອນຫຼວງເລີຍ ຈັ່ງຈະເຂົ້າແຂວງຄຳມ່ວນໄດ້. ໜ້າເປັນຫ່ວງອາການຂອງນະຄອນຫຼວງວຽງຈັນນີ້ເຂົ້າຂັ້ນວິກິດແລ້ວ. ດັອກເຕີປົມຫົວໃຈໃສ່ອົກຊີໄວ້ ລໍຖ້າຍາດຕິພີ່ນ້ອງມາຄົບ ມາເບິ່ງວ່າ ກັນຕະນາ ນັນທິເສນ ຈະເຕະປິດເກມໄດ້ຫຼືບໍ່? ລູກດຽວ ຄຳມ່ວນເກມ ເສີບເຂົ້າມາ ອອກ ໂອ້ໂຫ ຂະບວນຫຼຽນຄຳໃນປະເພດທີມຄູ່ຊຸດເດີນທາງມາຮອດແຂວງຄຳມ່ວນເປັນທີ່ຮຽບຮ້ອຍ. ກໍສະແດງຄວາມຍິນດີກັບທີມແຂວງຄຳມ່ວນທີ່ສາມາດຍາດໄດ້ຫຼຽນຄຳໃນປະເພດທີມຄູ່ຊາຍ ສົມການລໍຄອຍ ສົມແກ່ໃຈອາຈານວິຊຽນ ພົມມະວົງສາແລ້ວເນາະ. ໂອ້ ອາຈານວິໄຊ ຂອບໃຈ ຂອບໃຈ ຂອບໃຈທ່ານຜູ້ຊົມທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບ. ສະແດງຄວາມດີໃຈກັບທາງດ້ານແຂວງຄຳມ່ວນທີ່ສາມາດຍາດຫຼຽນຄຳໄປ ແລະ ສະແດງຄວາມເປັນຫ່ວງເປັນໃຍກັບທາງດ້ານນະຄອນຫຼວງວຽງຈັນ ສາມາດຍາດໄດ້ຫຼຽນເງິນໄປ. ບໍ່ເປັນຫຍັງເນາະ ເກມກິລາມີແພ້ມີຊະນະ ເໜືອໄຊຊະນະກໍຄືມິດຕະພາບດີໆຕໍ່ກັນ. ບໍ່ເປັນຫຍັງເນາະ ແພ້ນັດນີ້ ນັດໜ້າກໍໄປເອົາໃໝ່ເນາະ. ສະແດງຄວາມຊົມເຊີຍກັບນັກກິລາທັງສອງທີມເນາະ. ແອດມິນຈະປ່ອຍພາບຍາວໆໄປເລີຍເນາະ ເພາະນີ້ເປັນການຖ່າຍທອດສົດໃນງານກິລາແຫ່ງຊາດຄັ້ງທີ 12 ເປັນນັດສຸດທ້າຍແລ້ວ. ບໍ່ຮູ້ວ່າເຮົາຈະເຈີກັນຕອນໃດ ສຳລັບການຖ່າຍທອດສົດໃນແຟນເພຈ. ຂອບໃຈຜູ້ຊົມທີ່ໃຫ້ການຕິດຕາມຮັບຊົມເນາະ. ສຸດທ້າຍນີ້ຂໍຄວາມກະລຸນາຈາກແຟນເພຈ ກົດຕິດຕາມໃຫ້ແອດມິນແດ່ເນາະ. ນອກຈາກການເຫັນການຖ່າຍທອດສົດແລ້ວ ກໍຈະເປັນການໃຊ້ຊີວິດຂອງແອດມິນທົ່ວໄປເນາະ ວ່າຈະເປັນການໄປທ່ຽວຫຍັງເນາະ. ຂໍຝາກຝັງໄວ້ກັບແຟນຄລັບທຸກຄົນ ກົດຕິດຕາມໃຫ້ແດ່ເນາະ. ຂອບໃຈເນາະ ຂອບໃຈ ຂອບໃຈຢ່າງໃຈຈິງເລີຍ. ສຳລັບແອດມິນ ຂອບໃຈທາງດ້ານກອງເຊຍແຂວງຄຳມ່ວນ ແລະ ກອງເຊຍນະຄອນຫຼວງວຽງຈັນເນາະ. ຖ້າພວກທ່ານບໍ່ເຂົ້າມາເບິ່ງນີ້ ໂອ້ ວ່າແອດມິນກໍບໍ່ແມ່ນນັກພາກມືອາຊີບເນາະ ໃຈມັກຊື່ ໆ. ໄຮໄລໄປຫາຜູ້ສາວ. ຂອບໃຈ ຂອບໃຈເນາະ. ມານີ້ແອດມິນຕ້ອງຂໍຂອບໃຈຜູ້ໃຫຍ່ໃຈດີໃຫ້ການສະໜັບສະໜູນ ບໍ່ວ່າຈະເປັນທາງດ້ານທ່ານອາຈານບຸນເຮືອງ ວິໄຊພັນ ຮອງປະທານສະຫະພັນກະຕໍ້ແຂວງບໍ່ແກ້ວ ທີ່ໃຫ້ການສະໜັບສະໜູນ. ໂອ້ໂຫ ຂອບໃຈຢ່າງສຸດຊຶ້ງ. ແອດມິນຈະໃຫ້ເບິ່ງກ່ອນເນາະ. ຈົບຈາກນີ້ຈະເປັນພິທີການມອບຫຼຽນລາງວັນເນາະ. ຫຼຽນຫຍັງບໍ່ສົນແລ້ວແອດມິນຕອນນີ້. ຂອບໃຈຜູ້ຊົມຜູ້ເຊຍທາງບ້ານເນາະ. ຂ້າພະເຈົ້າ ວຽງສະຫວັນ ຈັນທະລັງສີ ຕ້ອງປ່ອຍພາບໄປແບບນີ້ ແລ້ວພົບກັນໃໝ່ເມື່ອຊາດຕ້ອງການ. ຫວັງວ່າຈະໄດ້ມີການຮ່ວມງານກັບສະຫະພັນກະຕໍ້ແຫ່ງຊາດລາວໃນອະນາຄົດເນາະ. ມາຮອດນີ້ ຂ້າພະເຈົ້າ ວຽງສະຫວັນ ຈັນທະລັງສີ ຂໍໂຕລາໄປກ່ອນ. ພົບກັນໃໝ່ໃນເມື່ອເວລາທີ່ຊາດຕ້ອງການ. ຂໍຂອບໃຈ.